ຢາກໃຫ້ອ້າຍລີເຂົາພາໄປຊື້ບໍ່? ແມ່ນ. ຄືວ່າມື້ນີ້ໄດ້ຍິນຢູ່ໃນຄລິບບ່າວພັນໄຊເນາະ ພີ່ນ້ອງເນາະ ເຫັນໝູ່ໃສ່? ບໍ່ ເຫັນໃນຄລິບນະ. ເຫັນໃນຕິກຕັອກ ເຫັນເຂົາໃສ່ມັນດັງເລີຍຢາກໄດ້. ດຳນາມື້ລະແສນ ມັນ 5 ແສນ ເຈົ້າກໍດຳ 5 ມື້. ອ້າວ ແນວຢາກໄດ້ເດ້ ເຮັດຈັ່ງໃດຊັ້ນນະ? ອ່ະ ເນາະ ພີ່ນ້ອງເນາະ ມາຮອດມາເຖິງແລ້ວ ບັດນີ້ກໍໄດ້ ໄປ ຂຶ້ນໄປຫານ້ອງເພິ່ນເລີຍເດີເນາະ ພີ່ນ້ອງເອີຍ. ໂອ້ຍ ຫົວຄັນໄດກໍໄດ້ສັ່ນກະດໍ້ ພີ່ນ້ອງ. ໂທ້ ຮ້ອນຄັກຮ້ອນແນ່ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງໃບເຕີຍ. ພີ່ມານັ່ງພີ້ກໍໄດ້ ເຈົ້າມາ. ອາດຊິນັ່ງເອງບ່ອນນີ້ ນີ້ແຫຼະ ນີ້ແຫຼະ. ໂອ້ຍ ສະບາຍດີນ້ອງໃບເຕີຍ ສະບາຍດີຮອບໜຶ່ງເນາະ ພີ່ນ້ອງເນາະ. ເປັນໃດ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງບໍ່ໄດ້ກິນຢູ່. ໂພດໂພໄດ໋ນີ້ ພີ່ນ້ອງເອີຍເນາະ. ສາມມື້ແລ້ວກໍມີແຕ່ວ່າຍັງບໍ່ເຊື່ອແຫຼະ ວັນນີ້ບໍ່ເຊື່ອແລ້ວວ່າບໍ່ກິນເຂົ້າບໍ່ກິນນ້ຳ ພີ່ນ້ອງເອີຍເນາະ. ບໍ່ເຊື່ອກໍຢາກເຮົາຫາກໍກິນ. ບໍ່ເຊື່ອດອກວ່າບໍ່ໄດ້ກິນຫຍັງຕັ້ງແຕ່ຫຼາຍມື້ ບໍ່ເຊື່ອ. ຢູ່ບໍ່ລອດດອກ ພີ່ນ້ອງເອີຍເນາະ ຂາດນ້ຳມື້ດຽວນີ້ກໍບໍ່ລອດດອກ. ຕົວະເຈົ້ານະ. ບໍ່ໄດ້ຕົວະ ມີແຕ່ວ່າເຮົາຕົວະຕະຫຼອດ ບໍ່ໄດ້ຕົວະ. ແມ່ນບໍ່? ເຈົ້າໄປຫາເວົ້າໃສ່ບ່າວນິວເດີ. ເວົ້າຫຍັງ? ເວົ້າວ່າບ່າວນິວບອກວ່າ ບ່າວວັນໄຊຊື້ລົດຄັນສີຂາວ ຂ້ອຍບໍ່ໄດ້ເວົ້າ. ເອົ້າ ເຈົ້າເວົ້າໃນຄັນໄດນີ້ວ່າຊິຊື້ລົດຄັນສີຂາວ. ໄປຫຼາຍ ບໍ່ໄດ້ເວົ້າ. ເອີ ໂຕເອງເວົ້າມື້ນະ ແລ້ວເຈົ້າກໍປິດຄລິບຫະ. ໄດ້ຍິນເຈົ້າເວົ້າຄັນສີຂາວ ແບບວ່າເບິ່ງຄັນສີດຳ. ຫຼາຍໆ ພີ່ນ້ອງເນາະ ບໍ່ແມ່ນດອກ. ແລ້ວບໍ່ກິນເຂົ້າກິນນ້ຳຊ້ຳ. ມື້ຄືນກິນເຂົ້າກັບຫຍັງຄືນ? ໝີ່ຄືເກົ່າ. ກິນໝີ່. ມັນຈະມາຖືກມື້ຈັງຫວະ ເຂົາມາ ອ້າຍຮັກມານີ້ ກໍຊິຫົວ. ໃຜອ້າຍຮັກ? ໝູ່ຂ້ອຍເຈ້ ຜູ້ຊາຍ. ໂອ້ ນ້ອຍ ນ້ອຍກວ່າເຮົາອີກ. ເປັນຫຍັງລະ? ເວົ້າຫົວແຮງ. ສົ່ງເພິ່ນກະພິລຶກບໍ່ໃສ່ ເພິ່ນວ່າຫຍັງເນາະ ພີ່ນ້ອງເນາະ. ແຕ່ລີງບໍ່ເຂົ້າມາບໍ່ມື້ນີ້? ຄືວ່າໄດ້ຍິນຂ່າວວ່າຢາກຫຍັງ ຢາກໄດ້ຫຍັງເກາະ? ໄດ້ເຄື່ອງ ໄດ້ເສື້ອ ໄດ້ເຄື່ອງ. ເຫັນຄລິບ ເຫັນເຂົານຸ່ງໃນຄລິບໃຫ້ມັນດັງ ເລີຍຢາກໄດ້. ແລ້ວຢາກໃຫ້ອ້າຍລີໄປຊື້ໃຫ້ບໍ່? ສອງໂຕນະ ສາມໂຕນ ເພິ່ນກໍ ເອົານີ້ມາເຮັດໃໝ່ຊິ. ໂອ້ຍ ອ່ະ ເຮັດຈັ່ງໃດ? ແລ້ວກໍວ່າໃໝ່ ຢາກໃຫ້ອ້າຍລີເຂົາພາໄປຊື້ບໍ່? ແມ່ນ. ຄືວ່າມື້ນີ້ໄດ້ຍິນຢູ່ໃນຄລິບບ່າວພັນໄຊເນາະ ພີ່ນ້ອງເນາະ ເຫັນໝູ່ໃສ່? ບໍ່ ເຫັນໃນຄລິບນະ. ເຫັນໃນຕິກຕັອກ ເຫັນເຂົາໃສ່ມັນດັງເລີຍຢາກໄດ້. ມີເງິນຊະບໍ່? ໄດ້ໃຫ້ບ່າວລີພາໄປຊື້. ມີເງິນຊະບໍ່ລະ? ຮະ? ຊິຊື້ແນວໃດເນາະ ພີ່ນ້ອງເນາະ ບໍ່ມີເງິນ. ເອີ ມີເງິນກະເນາະ ໄດ້ ແຕ່ບໍ່ຈຳເປັນກໍບໍ່ເພິ່ງຊື້ ບໍ່ເພິ່ງໃຊ້ເນາະ. ເອົາທີ່ແນວມັນຈຳເປັນກ່ອນ. ຖົງເສື້ອກໍມີໃສ່ຢູ່ແລ້ວຫວາ ບໍ່? ມີ ກໍຢາກໄດ້. ມັນບໍ່ໄດ້ເດ້ນ້ອງເອີຍ ແບບນີ້. ເ ຮົາຊິໄປຕາມກະແສຄືໝູ່ ຄືແບບເພິ່ນຜູ້ມີເງິນ ເຮົາກໍບໍ່ໄດ້ແນວນະ. ຄືແບບວ່າເຮົາກະ ເຂົ້າຊິກິນກໍຍັງບໍ່ມີເລີຍນະ ເອົາ ເວົ້າຕົງໆເນາະພີ່ນ້ອງເນາະ. ເຂົ້າເຮົາຊິກິນກໍຍັງບໍ່ມີແລ້ວ ເຮົາຊິໄປໃສ່ເຄື່ອງຕາມກະແສເພິ່ນກໍບໍ່ໄດ້ພີ່ນ້ອງເອີຍເນາະ. ເບິ່ງອ້າຍນີ້ກ່ອນນີ້ນະ ສົ້ງອ້າຍກໍຜູ້ຂາດ ກົ້ນກໍຍັງຂາດ ພີ່ນ້ອງເອີຍເນາະ ເວົ້າຂໍອະນຸຍາດນຳ. ສົ້ງນິ້ວຂາດ ກົ້ນກໍຍັງຂາດນີ້ ເສື້ອບ່າວນິວໃສ່ແຂນຍາວນີ້ກໍເສື້ອມືສອງ ພີ່ນ້ອງເອີຍເນາະ. ມີແບຣນຢູ່ ກໍແບຣນມືສອງ. ເຮົາບໍ່ມີເງິນແລ້ວ ເຮົາບໍ່ຈຳເປັນຕ້ອງວ່າຊິໄປໃສ່ຕາມກະແສເດີນ້ອງເດີ. ເຮົາເງິນສ່ວນນັ້ນ ໂຕສ່ວນທີ່ຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາ ເພິ່ນກໍບອກວ່າ ທີ່ເຫຼືອແລ້ວຊື້ເຂົ້າຊື້ນ້ຳໃຫ້ນ້ອງກິນ ເຂົ້າໃຈລະ? ເງິນທີ່ວ່າອ້າຍລີ ອັນ ມີງົບກັບອ້າຍລີນະ ມັນແມ່ນຊື້ເຂົ້າຊື້ນ້ຳໃຫ້ກິນ ຫຼືວ່າໃຫ້ນ້ອງໄປຫາຊື້ຂອງກິນນັ້ນນີ້ ໃຫ້ທີລະເລັກທີລະນ້ອຍ. ເຮົາຊິໄປຕາມບ່າວນິວໄດ້ຍິນມາພີ່ນ້ອງເອີຍເນາະ ຖ້າວ່າເຮົາຊິໄປຊື້ຟຸມເຟືອຍມັນກໍບໍ່ໄດ້ພີ່ນ້ອງເອີຍ. ເພິ່ນຊ່ອຍກໍບໍ່ແມ່ນຊິເພິ່ນຊ່ອຍເລື້ອຍເນາະ. ຄືວ່າພີ່ນ້ອງເອີຍເນາະ ນ້ອງເພິ່ນກໍຍັງນ້ອຍ ກໍຍັງຄິດຍັງບໍ່ໄດ້ຫຼາຍນະພີ່ນ້ອງເນາະ. ແລະເງິນຕົວທີ່ເຫຼືອກໍແມ່ນຊື້ເຂົ້າຊື້ນ້ຳກິນດີກວ່າ ອ້າຍວ່າເນາະ. ຂະໜາດອ້າຍນີ້ ເຄື່ອງອ້າຍບໍ່ຫຼາຍຊຸດໃດ ຮອດບໍ່ 10 ຊຸດ. ແມ່ນວ່າ ຄືວ່າອ້າຍກັບນັ້ນແດ່ຫັ້ນນະ ກໍຍັງວ່າບໍ່ໄດ້ປານໃດເນາະ. ເອົາຈົ່ງເງິນແມ່ນໄປຊື້ແນວຈຳເປັນຊະເນາະ. ຊິໄປຊື້ສົ້ງຊື້ເສື້ອ ເຫັນເພິ່ນໃສ່ຕາມກະແສແລ້ວກໍຢາກໄດ້ກະ ສ່ວນຢາກໄດ້ກໍຢາກໄດ້ຢູ່ ຖ້າວ່າເຮົາໃຫຍ່ມາຫາເງິນເປັນເອງເຮົາແຫຼະ ກໍໂອເຄຢູ່ນັ້ນນະເນາະ. ພໍ່ແມ່ພີ່ນ້ອງເພິ່ນຊົດຊ່ອຍມາ ກໍເພິ່ນຢາກຊົດຊ່ອຍເລື່ອງຢູ່ເລື່ອງກິນ ເລື່ອງເຂົ້າເລື່ອງນ້ຳເນາະ. ໄດ້ຍິນຢູ່ບໍ່ອ້າຍວ່າ? ໄດ້ຍິນ. ເພິ່ນຊົດເພິ່ນຊ່ອຍມາແລ້ວ ເຮົາຊິໄປຟຸມເຟືອຍ ມັນກໍບໍ່ຄືແນວນັ້ນເນາະ. ສົ້ງເສື້ອເຮົາກໍພໍມີໃສ່ຢູ່ແລ້ວຫວາ ຄືວ່າອ້າຍເຫັນສອບບັກໃຫຍ່ໜຶ່ງ ມີຢູ່ບໍ່? ມີ. ຖ້າບໍ່ມີຊິເອົາມາໃຫ້ ມີຢູ່ເສື້ອມືສອງຢູ່ໃນເຮືອນນະ ວືດດອກ. ນັ້ນແຫຼະ ຂະໜາດບ່າວນິວເອງກໍຍັງນຸ່ງເຄື່ອງມືສອງພີ່ນ້ອງເອີຍເນາະ. ນ້ຳດີທີ່ວ່າມີເຄື່ອງມືໜຶ່ງໃສ່ພີ່ນ້ອງເອີຍ ບ່າວນິວກໍໄດ້. ເບິ່ງກະເປົາອ້າຍນີ້ກ່ອນເຮຍ ຂາດຈົນລວດມັດເອົາກໍຍັງໄດ້ ຈົນໃຊ້ລວດມັດເອົາພີ່ນ້ອງເອີຍ ກະເປົາບ່າວນິວກໍໄດ້. ມັນວ່າບໍ່ຢາກຟຸມເຟືອຍປານໃດເນາະພີ່ນ້ອງເນາະ. ແຕ່ວ່າຊື້ໃໝ່ກໍໄດ້ຢູ່ ກໍບໍ່ໄດ້ແພງດອກ 160 ປາຍພັນພີ່ນ້ອງເອີຍເນາະ. ກໍຊິຖິ້ມກໍເສຍດາຍນະ ໜ່ວຍກະເປົາມັນກໍຍັງດີຢູ່ພີ່ນ້ອງເອີຍເນາະ. ພໍແຕ່ຫູມັນຂາດເລີຍ ເອົາລວດມັດເອົາຊະ ບາດນີ້ກໍໄດ້ ພໍແຕ່ໃຊ້ໄວ້ກ່ອນພີ່ນ້ອງເອີຍເນາະ. ນັ້ນແຫຼະ ຄືແບບອ້າຍເວົ້າຫັ້ນແຫຼະ ຢາກໄດ້ຫຍັງກໍອົດເອົາກ່ອນ ບັດເຮົາໃຫຍ່ມາ ເຮົາຫາເງິນເປັນເອງເຮົາແຫຼະ ເຮົາເອົາໂຕຕົວເອງລອດແຫຼະ ຊື້ເຂົ້າຊື້ນ້ຳຫຍັງພໍໄດ້ພໍມີແລ້ວກໍຈັ່ງຊື້ເຄື່ອງຂອງ ເຫັນບໍ່? ໂດຍ ກໍເຮີ້ຍ ເຫັນວ່າເວົ້າກໍມີແຕ່ບູໃສ່ກັນອີກແລ້ວພີ່ນ້ອງເອີຍເນາະ ບາດນີ້. ເໝືອນບ່າວນິວສອນເດີພີ່ນ້ອງເດີ ກະອະທິບາຍໃຫ້ນ້ອງເພິ່ນຟັງເດີພີ່ນ້ອງເດີ. ແບບຢາກໃຫ້ນ້ອງເພິ່ນເຂົ້າໃຈນຳແດ່ຫັ້ນນະພີ່ນ້ອງເນາະ. ເມື່ອຜູ້ຫຼັກຜູ້ໃຫຍ່ໃຈດີເພິ່ນຊົດຊ່ອຍເຂົ້າມາແລ້ວຊິໃຊ້ຟຸມເຟືອຍມັນບໍ່ແມ່ນພີ່ນ້ອງເອີຍເນາະ. ເພິ່ນຊ່ອຍມາກະຢາກໃຫ້ມີຢູ່ມີກິນນັ້ນແຫຼະເນາະພີ່ນ້ອງເນາະ ບໍ່ແມ່ນວ່າຢາກໃຫ້ໄປໃຊ້ຟຸມເຟືອຍພີ່ນ້ອງເອີຍເນາະ. ໝົດແລ້ວບໍ່ເງິນອ້າຍລີເອົາໃຫ້ເຈົ້າ? ເບິດແຕ່ມື້ເຊົ້ານີ້ ແລ້ວກໍເບິດເຊົ້ານີ້. ມີແຕ່ສູ້ໆຫັ້ນແຫຼະ ເຮົາກໍໄດ້. ຄືອ້າຍເວົ້າແຫຼະ ບໍ່ຕ້ອງໃຊ້ຟຸມເຟືອຍ. ແມ່ນມີເງິນແລ້ວໝູ່ຍົວະໃຫ້ຊື້ໃຫ້ສູ່ກິນບໍ່? ຄືວ່າເງິນບາດໃດກໍຄືວ່າໝົດໄວແທ້. ວ່າ ບໍ່ເປັນຫຍັງເນາະພີ່ນ້ອງເນາະ ມາຢ້ຽມນ້ອງເພິ່ນພີ່ນ້ອງເອີຍເນາະ. ເຊົາແລ້ວບໍ່ ເຈັບກະເພາະອີ່ຫຍັງຄືວ່ານະ? ໄຄແດ່ແລ້ວໜ້ອຍໜຶ່ງ. ໄຄແດ່ແລ້ວ. ແລະຕອນນັ້ນບໍ່ກິນເຂົ້າບໍ່ກິນນ້ຳອີ່ຫຼີແມ່ນບໍ່ຕອນນັ້ນ? ເຊື່ອຕອນນັ້ນ ແຕ່ມາບັດນີ້ບໍ່ເຊື່ອແລ້ວ ບໍ່ກິນເຂົ້າກິນນ້ຳ. ບ່າວວັນໄຊເຂົ້າມາບໍ່ມື້ນີ້? ບໍ່ ມາແຕ່ວານນີ້ພຸ້ນ. ໂດຍໆ ບໍ່ໄປດຳນາຮັບຈ້າງບໍ່? ຢາກໄປຢູ່. ເອົ້າ ອ້າຍຊິບອກ ບໍ່ມີບ່ອນໄປ. ຖ້າວ່າເຈົ້າຢາກໄດ້ເຄື່ອງເສື້ອຜ້າເຈົ້າ ເຈົ້າໄປດຳນາຮັບຈ້າງ ແລ້ວໄປຊື້ເອົາ. ມັນແພງໂພດເສື້ອໂຕນັ້ນ. ນາ ເຈົ້າກໍຍັງຮູ້ວ່າມັນແພງ. ແພງເທົ່າໃດລະ ແພງຈັກແສນບໍ່? ຈັກແສນນະ? ຮູ້ຢູ່ບໍ່? ດຳນາມື້ລະແສນ ມັນ 500,000 ເຈົ້າກໍດຳຫ້າມື້. ອ້າວ ແນວຢາກໄດ້ເດ້ ເຮັດຈັ່ງໃດຊັ້ນນະ? ຈະເບິ່ງນີ້ກວ່າຫາອ້າຍນະ ລົດນະ ອ້າຍຍັງຂີ່ລົດອີ່ຫ້າງ. ເຈົ້າຄືບໍ່ຂີ່ລົດໃຫຍ່ມາ? ເຫັນເຈົ້າຂີ່ລົດໃຫຍ່ຢູ່. ບໍ່ຢາກໃຊ້ເງິນຟຸມເຟືອຍຫຍັງວະ ເປືອງນ້ຳມັນລົດໃຫຍ່. ເປັນລົດອັນນັ້ນເດ້ຊະ. ລົດຫຍັງ? ໂຕເຈົ້າຂີ່ມາຄູ່ມື້ຫະ. ບໍ່ຢາກຂີ່ ມັນຂີ່ຍາກ. ໂອ້ ເປືອງນ້ຳມັນຄືກັນອີກອັນນັ້ນກະ. ອັນນີ້ກໍເປືອງນ້ຳມັນຄືກັນຫັ້ນແຫຼະ. ອັນນີ້ບໍ່ເປືອງປານໃດອັນນີ້. ຄັນແນວວ່າມັນໃກ້ໆແດ່ ຍ່າງໄປພຸ້ນແຫຼະພີ່ນ້ອງເອີຍ ບັດນີ້ ຂີ່ລົດໃຫຍ່. ຖ້າເຮົາມີລົດ ເຮົາກໍຍັງຊິວ່າຊິໄປຫຼິ້ນຫັ້ນແຫຼະ ອີກຄຸ້ມໜຶ່ງ ບໍ່ມີລົດຊື່ໆ. ຂີ່ລົດໃຫຍ່ກໍຄືວ່າພີ່ນ້ອງເອີຍເນາະ ຕື່ນໄປຕື່ນມາກໍໝົດແລ້ວ 50,000 ພີ່ນ້ອງເອີຍເນາະ. ຄັນວ່າຕື່ນໄປແຖວບ້ານນີ້ກໍໄດ້ ລົດຈັກລົດ 20,000 ນີ້ ໂອ້ຍ ມັນຢູ່ລອດທົ່ວປະເທດພີ່ນ້ອງເອີຍເນາະ. ລົດຂີ່ອີ່ຫ້າງບັດນີ້ນີ້ ເພື່ອຊິໝົດບໍ່ແມ່ນງ່າຍພີ່ນ້ອງ. ເຕີມ 20,000 ກໍໄປທົ່ວທີບພີ່ນ້ອງເອີຍເນາະ. ເສຍແຕ່ມັນຂີ້ລ້າຍແຫຼະພີ່ນ້ອງເອີຍເນາະ. ບໍ່ເປັນຫຍັງດອກ ເຮົາຂີ່ໃນບ້ານເມືອງເຮົາເອງພີ່ນ້ອງເອີຍເນາະ. ແຕ່ຢ່າໃຫ້ຈຸນີ້ເຫັນແລ້ວກໍພໍ. ເປັນຫຍັງ? ບໍ່ແມ່ນຫຍັງດອກ ຢ້ານເຂົາຫົວ. ເອົ້າ ຫົວກໍຢ່າເຂົາແລ້ວເນາະ. ເຂົາຢາກເວົ້າຫຍັງໃສ່ເຮົາກໍເລື່ອງຂອງເຂົາແລ້ວເນາະພີ່ນ້ອງເອີຍ. ເຮົາວ່າຢ່າໃຫ້ມີລົດເດີ ວ່າຊິໄປຫຼິ້ນໃນຄຸ້ມໜຶ່ງ. ໄປຫຼິ້ນຫຍັງຄຸ້ມໜຶ່ງ ມີຫຍັງຄຸ້ມໜຶ່ງ? ໄປຫຼິ້ນເຮືອນເຈົ້າຫັ້ນ. ໄປຫຼິ້ນເຮືອນອ້າຍ ຕາຍບາດ. ບໍ່ເຫັນເຮືອນເຈົ້າ. ມີຫຍັງຫຼິ້ນໃນເຮືອນອ້າຍ? ມີຫຍັງ ຢາກໄປເບິ່ງຊື່ ໆ. ຢາກໄປເບິ່ງ. ຢາກໄປຫຼິ້ນເຮືອນບ່າວລີ ມັນໄກ ບໍ່ຢາກໄປດອກ. ໂຄກນ້ອຍພຸ້ນ. ໂຄກໃຫຍ່. ໂຄກໃຫຍ່ ໂຄກນ້ອຍ ໂຄກໃຫຍ່ແຫຼະເນາະ. ໂອ້ ອີກເນາະພີ່ນ້ອງເນາະ. ເຄີຍໄປຫຼິ້ນບໍ່ເຈົ້າກະ? ໂຄກໃຫຍ່ຫະ? ເຄີຍໄປແຕ່ເບິ່ງໝໍລຳຫັ້ນແຫຼະ. ເບິ່ງໝໍລຳເລື່ອງ. ເຄີຍໄປແຕ່ຊຸດດຽວໜຶ່ງ. ບຸນບັ້ງໄຟຫະບໍ່? ແມ່ນລະມາ. ຫວ່າງກີ້ນີ້ບໍ່? ຫວ່າງກີ້ນີ້ເຮົາຍັງບໍ່ໄດ້ ເຮົາບໍ່ໄດ້ຢູ່ ເຮົາຢູ່ພຸ້ນ ຢູ່ສະຫວັນພຸ້ນ. ໄປແຕ່ເຫິງແລ້ວເນາະຊະເນາະ. ໄປຕັ້ງແຕ່ປີ 2000 ຫຍັງວະ ລືມລະ. ກ້ອງບາດນີ້ກໍຢາກຕີງເດ້ພີ່ນ້ອງ ແຕ່ບາດນີ້ວ່າມືຈັບ ລືມເອົາຂາຕັ້ງກ້ອງມາພີ່ນ້ອງເອີຍເນາະ ຢູ່ໃນລົດໃຫຍ່ພຸ້ນ. ເອົາວ່າແຕ່ເກົ່າຄືວ່າຂີ່ລົດໃຫຍ່ມາ. ແຕ່ເກົ່າຫົນທາງມັນເປື້ອນ ຂີ່ລົດຈັກມັນ ລົດຈັກຄັນດຳ ບາດນີ້ກໍມັນດີດໃສ່ຫຼັງພີ່ນ້ອງເອີຍ ຂີ້ຕົມນະ. ລົດຈັກຄິກນີ້ກະ ຕອນນັ້ນມັນ ລົດຈັກຂີ່ກ່ອນຍັງບໍ່ໄດ້ຊື້ ຍັງເພຢູ່ພີ່ນ້ອງເອີຍເນາະ. ຂ້າໄດ້ ອ້າຍພັດໄຊ ຂ້າລາວໄດ້ລົດໃໝ່ ລາວຂີ່ລົດແບບວ່າບໍ່ຄືລາວເລີຍ. ບໍ່ຄືລາວ. ມັນຄືໃຜຊະ? ກໍຄືຄົນ ດາລາບໍ່? ແບບ ກໍຄືເດັກຊ່າງ ລາວຂັບ ລາວຂັບໄວໂພດ. ຄືເດັກຊ່າງ ເດັກຊ່າງ ຈົນບໍ່ຈື່ລາວ. ເວົ້າໄປອີກແລ້ວພີ່ນ້ອງເອີຍ. ເດ້ໆໆ ຜູ້ນີ້ແຫຼະ ນີ້ໆ ນີ້ບໍ່? ເອີ ຜູ້ນີ້ແຫຼະ. ໄປໂລດໜ້າ. ເມື່ອວານນີ້ຂ້າຕີນຮອດບໍ່ເຖິງລົດ. ຜູ້ອື່ນນະເຖິງເບິດ ເພິ່ນຍັງບໍ່ເຖິງ. ອ້າຍດຶງລາວຢູ່. ເມື່ອວານນີ້ເພິ່ນຊື້ນ້ຳເປັບຊີມາໃຫ້ຊຸມເຮົາກິນ. ເອີ ມາຖືກຈັງຫວະກັນແຮງອີ່ຫຼີ. ໂອ້ ແຊວໆຢູ່ພີ່ນ້ອງເອີຍເນາະ ທາງນະ. ອັນນີ້ກໍຢາກໄປແລ້ວບາດນີ້ ເຫັນໝູ່ມ່ວນແລ້ວເດ້ບາດນີ້ ພີ່ນ້ອງເອີຍ. ຄືເວົ້າແຫຼະເນາະ ປະຢັດເອົາ ເງິນຄຳ ຜູ້ໃຫຍ່ເພິ່ນຊົດຊ່ອຍມາກໍໄດ້. ກິ່ນຫຍັງມາບາດນີ້ ເໝັນແທ້. ບໍ່ອາບນ້ຳອີກຈັກ. ຫື ໄປກໍໄດ້ຊະ. ວ່າຢອກ ມານັ່ງ ມານັ່ງ. ເສື້ອກໍຢູ່ໃນກະສອບ ຂີ້ຄ້ານແກະ. ມີແຕ່ຄຣີມທາຜິວເຮົານີ້ແຫຼະ ໃນຂາເຮົານີ້. ຍັງບໍ່ມີໃຜເຂົ້າມາຫາເນາະມື້ນີ້ເນາະ. ອ້າວ ເນາະພີ່ນ້ອງເນາະ ບັດນີ້ກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເດີ. ມາຢ້ຽມນ້ອງເພິ່ນຊື່ໆ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສູ້ໆເດີນ້ອງເດີ. ມັດປະຢັດເອົາຫັ້ນແຫຼະ.